ຕອນແລງ ທາງຫຼັງ ພໍດີງາມທາງຫຼັງ. ຄົນກໍງາມແຫຼະ. ງາມ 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 ຄົນງາມຢູ່ແລ້ວ. ຄົນກໍງາມ. ສາວໄຊບົວທອງ ບ້ານ ຊື່ເລັກ. ຜູ້ໄທເນາະ. ຜູ້ໄທ. ບ້ານ ບ້ານໜອງທາດ. ບ້ານໜອງທາດ. ໜອງທາດ. ສ່ຽວເຈົ້າລະກົບເລີຍເນາະ. ກົບ ລາວຢ້ານ. ຢ້ານອີ່ຫຍັງ? ບໍ່ ຍັງບໍ່ ລາວອາຍ ນ້ຳຍັງໄປອາບເດ້. ອໍ ປາກຍັງບໍ່ແດງ ບໍ່ມີແຮງ ບໍ່ມີແຮງເຂົ້າກ້ອງ. ມື້ແລງລາວຊິໄປບໍ່? ລາວວ່າໄປບໍ່? ລາວວ່າຊິໄປ. ມື້ຄືນນີ້ລາວກໍວ່າຊິໄປຈອງໂຕະ ແລ້ວກິນຢູ່ອັນຜູກແຂນໝູເດ້. ແລ້ວກໍເລີຍບໍ່ໄປ. ໂອ້ຍ ອ້າຍລາວກໍຕົກໃຈເບິດ ກໍດຽວຜູ້ບ່າວຫວງ. ບໍ່ ພາລາວໄປອັນໃກ້ໆກ້ອງອັນນີ້ເດີ. ໄປຫາໂລດແຖວໂຕະກາງ. ແຖວໂຕະກາງເນາະ. ອໍ ໂອເຄ. ນ້ອງເພິ່ນຊື່ຫຍັງເກາະ? ນ້ອງຊື່ຫຍັງເກາະ? ຊື່ລານ້ອຍ. ຊື່ລານ້ອຍ. ເອີຍ ຖືກເລກນຳນ້ອງລານ້ອຍແລ້ວ ມື້ແລງໝົດ. ອາຍແລະເລງເນາະ. ໄດ້ເທົ່າໃດເລກສາມໂຕ? ສາມໂຕກໍ 1,000 500,000. 1,000 ໄດ້ 500,000. ນ້ອງເພິ່ນພີ່ນ້ອງ ເອົາ ຂໍໃຫ້ຖືກເລກມື້ແລງໃຫ້ມັນໝານ ຈະໄດ້ລ້ຽງເບຍນ້ອງເພິ່ນພີ່ນ້ອງ. ແທ້ອ້າຍກໍເຄີຍຖ່າຍນ້ອງອັນນັ້ນເດ້ ນ້ອງ ອ້າຍເຄີຍຖ່າຍໄດ້ຕອນສົງການ ກັບບຸນບັ້ງໄຟ ອ້າຍຖ່າຍນ້ອງເພິ່ນ. ແມ່ນ ແຕ່ເຮົາກ້ອງສະຫວ່າງ ແຕ່ຫຼາຍຄົນກໍຄືເຫັນຢູ່ ແຕ່ເຂົາກ້ອງແລ້ວແບບ ຊ່ວຍຖ່າຍຮູບ. ມັນມີຫຼາຍຄົນ ເຂົາເບົາເກົ້າກໍມາຖ່າຍ ໃຫ້ກັນ. ເອົາ ຈັດໄປ ຈັດໄປ ມືກ້ອງ. ເອີ ທຳມະດາ ເຈັດເລັກທຳມະດາກໍໄດ້. ສາວ ມ.7. ມ.7 ເຫັນຢູ່ອ້າຍລົງຄລິບມື້ຄືນນີ້. ແມ່ນປະ? ເບິ່ງຢູ່ເນາະ. ເບິ່ງ. ມາ ຈົດໃຫ້ອ້າຍເຮົາໃສ່ລະ. ຈັດໜັກໆໂລດ. ເອົາເລກງູນຳ. ນະ ເນັ້ນງູຢູ່ແຫຼະ. ເນັ້ນໝົດເຈົ້າເລີຍ. ເອົາຄົບນ້ຳໄໝລະ? ເອົາຫຼັກຫຍັງນໍ? ເອົາບັດນີ້ ເອົາລະ ຈັບຫຼັກສາມນີ້ ເອົາ. ເອົາເບີນີ້ເລີຍເນາະ. ເອີ ເອົາເບີນີ້. ເຈົ້າໂອນເຂົ້າບັນຊີອ້າຍໄດ້ບໍ່? ໄດ້. ໂອນເຂົ້າເລີຍ ຄ່າເລກ ຄ່າເລກຫັ້ນແຫຼະ ໂອນເຂົ້າມາເລີຍ. ໂອ້ ອ້າຍແລ້ວໂອນໃຫ້ເຮົາເນາະ. ເນາະ ເນາະ ໂອເຄ. ເອົາປ່ອງ ມັນຖືກຈັກປ່ອງແລ້ວນະ ເບິ່ງດູ. 10 ປ່ອງ. ເອົາປ່ອງ 5,000 ກໍໄດ້ຊະ ຮູ້ສຶກວ່າຈະຫຼາຍເຕີບຢູ່. ເຄີຍຖືກຢູ່ບໍ່? ບໍ່ ເຄີຍຢູ່ ມາມີມາ ມີແຕ່ຊື້ບໍ່ເຄີຍຖືກ. 60 ພັນ 50 ເອົາ ມີ 10 ປ່ອງ ໂອເຄ. ພີ່ນ້ອງ ກາຍໄປກາຍມາກໍມາຊື້ເລກຊ່ວຍນ້ອງເພິ່ນແດ່ ຢູ່ໄຊບົວທອງຫັ້ນນະ. ບ້ານອີ່ຫຍັງເກາະນີ້? ບ້ານໜອງທາດ. ບ້ານໜອງທາດ ພີ່ນ້ອງ. ຢູ່ໃຕ້ພູ ກາຍຄ້າຍທະຫານຂຶ້ນມາເລີຍ. ຮູ້ບໍ່ ຄ້າຍທະຫານ? ບໍ່ຕ້ອງແອັດເບີໄວ້ໂລດ. ຫັ້ນນະ ມັນງ່າຍ. ໄດ້ ມາແລ້ວກໍທັກໂລດ. ໂລເຄຊັນຢູ່ໃສ ຈົບ. ມາຊ່ວງນີ້ແລ້ວເນາະ. ເອົາເບີເລີຍບໍ່? ສະແກນ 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 ບໍ່ ອັນ ເຮັດນາຢູ່ບໍ່? ເຮັດແຫຼະ. ເຈົ້າຕ້ອງບອກມາຊ່ວງນີ້ ເອົາມາຂົນເຂົ້າ. ຢ່າວ່າຊິໂອນເບີ. ໂອ້ຍ ຄືເຮົາຂໍເບີ ເຮົາຂໍເບີເພິ່ນບໍ່ໃຫ້ສະແກນຈ່າຍເງິນ. ໂອ້ຍ ອ້າຍກໍງົງນຳເຈົ້າຫຼາຍໆ. ໂອ້ຍ ເນາະ ໃຫ້ອ້າຍແອັດເອົາ ບອກເອົາເບີກ່ອນ. ຊື່ແລ້ວແຊັດມາເລີຍ. ຫຼ້ານ້ອຍ ຫຼ້ານ້ອຍ ໜອງທາດ. ສີວິໄລ ໜອງທາດ. ໂອ້ ໂອ້ ອ້າຍທັກຫາ ຄິດວ່າອັນເບີເພິ່ນບໍ່ມີອິນເຕີເນັດຊັ້ນດອກ ບໍ່ຕອບບໍ່ຫຍັງ. ໂອ້ໂຫ ບັດສຸດທ້າຍເຊັດເຮົາ. ແຕ່ອ້າຍໄປຖ່າຍຮູບບໍ່? ເຊັດເຮົາຈົນໄດ້. ຢາກຄລິບລາວບໍ່? ນະ ແຕ່ອ້າຍຢາກຄລິບລາວບໍ່? ແມ່ນ. ລາວຍັງບໍ່ພ້ອມ. ສົງໄສມື້ໜຶ່ງເຂົ້າອະ. ຢາກຖ່າຍໂຕລະໜຶ້ງເຂົ້າອະນະ. ມື້ແລງພຸ້ນແຫຼະ. ແຕ່ຫາຂ້ອຍກໍເຮັດ. ນີ້ ເຮົາບໍ່ອະນຸຍາດໄປ ຊິໃຜຊິກ້າ. ຖ້າລາວຕອບແລ້ວ. ລາວບໍ່ຕອບດອກ. ຕອບ. ນີ້ ຕອບຫຍັງນີ້? ອ້າຍທັກໄປບໍ່ຈັກເທົ່າໃດເສັ້ນເທົ່າໃດສາຍນີ້. ທຳໄມເຮົາຈ່ອຍ? ພໍດີເບີດ. ເຮັງໆ ຖືກໆ ມື້ແລງໃຫ້ໝານເດີແມ່ເດັກ. ໃຫ້ຖືກນຳແດ່ ຈັກເທື່ອຈັກໃດ ຊິລ້ຽງເບຍດອກມື້ແລງ. ໝານໆ ຖືກເລກ ຖືກເລກແລ້ວລ້ຽງເບຍເດີ. ຊິໄປຫາຖືກເລກ. ໄດ້ໆ ປະກາດຫາເດີ ປະກາດຫາ. ປະກາດເລີຍແລ້ວມື້ແລງ. ນ້ອງສາວລານ້ອຍບ້ານໜອງທາດເດີ. ມາຊື້ເລກບໍ່ນີ້? ມາຂາຍເລກ. ອັນນີ້ ເຮົາມາຕົກຢູ່ດົງນາງຟ້າບໍ່ນີ້? ເອີນະ ບໍ່ ອັນນີ້ກໍມາຮອດກິນນີ້ພໍດີບໍ່ນີ້? ພໍດີເລີຍ ອັນນີ້ກໍໄດ້. ເອົາ ພວກນີ້ຮຽນຢູ່ເບິດບໍ່ນີ້? ນີ້ກໍເຈົ້າກໍຍັງຮຽນຢູ່ບໍ່? ອໍ ຮຽນຫ້ອງໃດລະ? ມ.5. ດຽວໆ ຢູ່ບ້ານນີ້ເລີຍບໍ່ນ້ອງ? ບ້ານສີວິໄລພີ່ນ້ອງ. ເປັນໃດມື້ຄືນນີ້ໄດ້ເຂົ້າໄປນີ້ຢູ່ບໍ່? ບໍ່ ມີແຕ່ມາຢາມນ້ອງ. ເອີ ດີລະ ດີໆ ບໍ່ໄດ້ເສຍເງິນ. ໂອ້ຍ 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 ຕື່ນ ພີ່ນ້ອງເອີຍ ມາຊື້ເລກ ຊື້ເລກ. ອັນນີ້ກໍບ້ານສີວິໄລເດ້ເນາະ ເນາະ ແມ່ນບໍ່? ບ້ານສີວິໄລ ພີ່ນ້ອງ ເມືອງໄຊບົວທອງ ແຂວງຄຳມ່ວນເຮົານີ້ແຫຼະ. 2 3 6 2 4 8. ຊື້ເລກບໍ່? ມາເດ້ ມາຊື້ໂລດເດ້. ມາຊື້ກ່ອນກໍໄດ້ ເຮົາຄິວຍາວ ເພາະວ່າເຮົາຊິຊື້ເປັນສາຍເລີຍນະ. ເອີ ດຽວໆ ສາວຂາຍເລກ ສາວຂາຍເລກພີ່ນ້ອງ. ເປັນຕາແພງ ສາວໄຊບົວທອງ ບ້ານສີວິໄລ ເມືອງໄຊບົວທອງ ແຂວງຄຳມ່ວນເນາະພີ່ນ້ອງເນາະ. ນ້ອງໆເພິ່ນພາກັນມາຂາຍເລກນຳກັນພີ່ນ້ອງ. ເອີ ເປັນຕາແພງເນາະພີ່ນ້ອງເນາະ. ນີ້ເຮົາກໍມາແຕ່ບົວລະພາພີ່ນ້ອງ ມາແວ່ສີວິໄລ ງານບຸນກະຖິນນະພີ່ນ້ອງ. ມື້ແລງມື້ສຸດທ້າຍ ໜ້າຊິມ່ວນຢູ່ພີ່ນ້ອງ ມື້ແລງ. ດຽວບ່າວມຸກກໍຊິເຂົ້າໄປໃນພຸ້ນລະ ມາກັບບ່າວຕຽງນະ. ແພວ ແພວພາວ ເອົາ ຖືກເສີຍ ຕົວະຕິ ຖືກເສີຍເຫາະ. ເອີ້ນແນວໃດກໍໄດ້ ເອີ້ນແພວລາກໍໄດ້ເນາະ ແນວໃດກໍໄດ້ ນ້ອງແພວ. ເອົາ ບັດນີ້ຢ່າລືມເຂົ້າໄປເບິ່ງອ້າຍແດ່ເດີ. ເບິ່ງເດີ ອ້າຍເຈັບ ມັນຂຶ້ນຟີດຢູ່. ຖືກ ເອີ ຂຶ້ນຕະຫຼອດ ຂຶ້ນຟີດ. ເອີ ໂອ້ ຂຶ້ນຟີດເລີຍ. ອັນນີ້ຕ້ອງໄປກົດໃຫ້ມັນຂຶ້ນຟີດເດີ. ໂດຍ ນ້ອງນາ ນ້ອງເພິ່ນເປັນຕາແພງພີ່ນ້ອງເອີຍ. ນັ້ນຍັງຮຽນຢູ່ບໍ່ເຈົ້າກະ? ຈົບແລ້ວ ຈົບແລ້ວ. ໂອ້ ໄວ ໄປຮຽນຕໍ່ລະ. ແມ່ເຄີຍບອກບໍ່ວ່າກິນເຂົ້າຄ່ຳຄ່ຳແລງ ເອົາເພິ່ນເອົາຫຍັງກ່ອນ? ໄປປີນີ້ບໍ່? ໜ້າຈະປີໜ້າ. ພັກຜ່ອນກ່ອນປີໜຶ່ງເນາະ. ດີໆໆ ປີໜ້າໄປຕໍ່ອີກ. ລູກຜູ້ຊາຍຫຼືຜູ້ຍິງເນາະ? ໄປຮຽນຫຍັງ? ເພິ່ນໄປຮຽນ ໜ້າຈະເຂົ້າຄະນະອັກສອນສາດ. ໂອ້ ສະເປັກຂອງຜູ້ຊາຍຕົວນີ້. ໂອ້ ນ້ອງສະເປັກຂອງຜູ້ຍິງບໍ່? ບໍ່ຮູ້ເລີຍ ບໍ່ຮູ້ເລີຍ. ໂອ້ ພໍໄດ້. ເອົາລະ ເອົາລະ ເອົາມັນຄົບນາມເລີຍ. ໂອ້ ມາຂາຍເລກຊ່ອຍດຽວພີ່ນ້ອງເອີຍ. ເອົາ ອັນນີ້ສາວສີວິໄລເນາະ. ເປັນໃດໄດ້ເຂົ້າໄປລະ? ມື້ຄືນນີ້ບໍ່ໄດ້ໄປບໍ່? ໄປເລາະ ໄປເລາະ. ເອີ ໄປແລ້ວ ກ່ອນຈະໄປຫຼິ້ນໝາກກະລັອກ. ໂອ້ຍ ມີຫຍັງ ຊວນອ້າຍແດ່ເດີ. ເສຍເງິນບໍ່ໄກຫຼາຍ. ແມ່ນໆ ເຈົ້າລະ ເຈົ້ານີ້ມາຄູ່ແຝດອີກ. ເອີ ພໍດີໄດ້ແສງເນາະ ຕອນແລງທາງຫຼັງ ພໍດີງາມທາງຫຼັງ. ຄົນກໍງາມແຫຼະ. ງາມ ງາມ ເອີ ຄົນງາມຢູ່ແລ້ວ. ເອີ ຄົນກໍງາມ. ສາວໄຊບົວທອງ ບ້ານສີວິໄລເນາະພີ່ນ້ອງ. ອີກນິດໜຶ່ງ. ຍິ້ມໆໆໆ. ເຂົ້າໄດ້ໄໝ? ເຂົ້ານຳເຂົາເຈົ້າໄດ້ໄໝ? ໜຶ່ງ ສອງ ຄັນສົມມຸດອ້າຍໂພສຢ່າຕື່ນເດີ. ເວົ້າແຮງ. One, two, three ເພາະວ່າ ອ້າຍຊິເອົາຈັບເອົາຕົວຈຸດຫຼຸດລົງ ຕົວງາມໆໄວ້ລົງນຳຫຼັງ. ອ້າຍຖ່າຍຮູບບໍ່ງາມ ອ້າຍຖ່າຍຮູບບໍ່ເປັນ ນະ. ອີ່ຫຼີ. ທາງນີ້ກໍພີ່ນ້ອງ ນ້ອງເພິ່ນກໍຕາແພງ ອາດຈະຍັງ ໝູ່ຄູ່ ຮຽນຫ້ອງໃດລະນີ້? ດີລະ ມ.7 ມ.7 ນີ້ ມ.5 ເນາະ ນ້ອງເພິ່ນ ມ.5 ນີ້ ມ.7 ປີສຸດທ້າຍລະ. ໂດຍ ປີສຸດທ້າຍແລ້ວ ແລ້ວກໍພາກັນໄປຮຽນເນາະມື້ນີ້ເນາະ. ໂດຍ ຮຽນທ່າແຂກ ຮຽນທ່າແຂກບໍ່? ຮຽນຫຍັງ? ຮຽນທ່າແຂກ ແລ້ວກະຮຽນທ່າແຂກ 3 ເດືອນ. 3 ເດືອນ ຮຽນ 3 ເດືອນ ເພາະວ່າຮຽນວິຊາຊີບເດ້ ຮຽນສົ້ນສູງ ສົ້ນສູງ. ອໍ ເຮົາຮຽນມາແລ້ວຫາເງິນໄດ້ເລີຍ. ໂດຍ ວ່າ ອ້າຍວ່າພວກເຈົ້າບໍ່ໄປຮຽນກໍສວຍແລ້ວ. ໂອ້ ຢາກສວຍຕື່ມ ຢາກສວຍຕື່ມ. ເອີ ຢາກສວຍຕື່ມ. ປົກກະຕິຄົນໄປຮຽນເສີມສວຍນີ້ ຈະຮັກສາແຕ່ຄວາມສວຍຂອງຄົນອື່ນ ແຕ່ຕົວເອງນີ້ຊິບໍ່ມີເວລາເຮົາແຕ່ງໜ້າ. ເອີ ເສຍດາຍເຮົາແຕ່ງ ແຕ່ງໄວແມ່ນບໍ່? ແຕ່ວ່າ ເອີ ຈົ່ງຄິ້ວແບບຊີ້ບໍ່ຕ້ອງໄປແຖເດີ. ທຳມະຊາດ ແບບທຳມະຊາດກໍງາມ. ແລ້ວໄປສັກເລີຍ. ບໍ່ ບູລີ. ແທ້ ບໍ່ຕ້ອງແຖ ຄິ້ວນີ້ງາມແລ້ວ ຄິ້ວທຳມະຊາດ ມັນເຂົ້າກັບໂຄງໜ້າເຮົາຮຽບຮ້ອຍ. ຄິ້ວຈາງ ຄິ້ວຈາງ ຄິ້ວຈາງນີ້ເອົາຂີ້ຖ່ານໄຟ. ເຄີຍທາແລ້ວ. ເຄີຍທາ ຄືປີງຕິດ. ຄືປີງ ເຮົາແຍ່ງແວ່ນ ເຮົາຫົວຕົວເອງ. ເຮືອນແຖວໃດ? ເຮືອນຢູ່ ເຮືອນຂອງນ້ອງກັນ ເຮົາຢູ່ພຸ້ນນີ້ ເຮົາຢູ່ພຸ້ນ. ອ້າວ ແຖວໂຮງໝໍ. ອໍ ສົມມຸດອ້າຍຕຽງຄຳມາອີກເທື່ອໜ້ານີ້ກໍຊິຕິດຕໍ່ໄດ້ຢູ່ບໍ່? ໄດ້ຢູ່. ໄດ້ຢູ່ ຍັງເບີບໍ່ໃຫ້ ໄດ້ຢູ່. ເຈົ້າຍັງບໍ່ທັນຂໍເດ້. ໂອ້ຍ ເນາະ ເຂົາຊິໃຫ້ເລີຍ ຍັງບໍ່ທັນຂໍ. ລູກຄ້າເດ້ ມາທາງໜ້າ ໄປທາງຫຼັງລູກຄ້າມັນ. ອັນນີ້ກໍສາວຜູ້ໄທບໍ່? ແມ່ນແຫຼະ. ນະ ເຫັນບໍ່? ສາວຜູ້ໄທເບິດໂຕ. ສາວຜູ້ໄທ. ລູກຄ້າໄປຢືນຢູ່ຫຼັງ ບໍ່ແມ່ນລູກຄ້າມັນຢູ່ໜ້າ ມາໜ້າພີ້ ມາທາງໜ້າພີ້ ແມ່ເຖົ້າ. ຊື້ຫຍັງ ເພິ່ນຊື້ຫຍັງ? ເອົາ ເຮົາຂາຍໄດ໋. ເຮົາຂາຍ. ຂາຍຕໍ່. ນ້ອງເພິ່ນນະພີ່ນ້ອງເນາະ. ອ້າວ ຜູ້ໃດຊິເອົາໃຫ້? ເອົາໃຫ້ອ້າຍມາ. ເອົາເຟສບໍ່ ຫຼື ເອົາວັອດແອັບເອົາ. ເຟສຢາກລັອກ. ຢາກລັອກ. ຢາກລັອກໂພດ ໄປລັອກໂປຣໄຟອີກ. ລັອກໂປຣໄຟນຳບໍ່? ການໃສ່ໂປຣໄຟ. ເລື່ອນຫົວໜ້າເພິ່ນບໍ່ໃຫ້ມາ. ໂອ້ ຈະໄດ້ຂະເຍົາ ນ້ອງແອມมี่ ມາເດີ ຮັລໂຫຼ ມື້ແລງເດີ ເຈີກັນ. ທີ່ນີ້ພີ່ນ້ອງ ແຕ່ຜູ້ແຊບຜູ້ສາວງາມ. ສາວສີວິໄລ ລົງມາ ລົງມາ ອ້າຍຊິຫາຊື້ນັ້ນຊື້ນີ້ໃຫ້ເພິ່ນ ນະພີ່ນ້ອງ. ຕາມຄວາມຝັນບໍ່ນີ້ແມ່? ຝັນດີຢູ່ບໍ່ມື້ຄືນນີ້? ບໍ່ດີ. ໂອ້ຍ ວ່າຊິຊື້ນຳຊະດອກ. ເອົ້າ ຜູ້ໃດມາບາດນີ້? ຢູ່ໃສເນາະບາດນີ້? ໂອ້ຍ ຂ້ອຍວ່າຊິມາລັກ ຂ້ອຍວ່າຊິມາລັກໜີ ເບິ່ງຜູ້ສາວໃສ່ບູທອງ. ເລກໝູ່ເລີຍ. ໂທໂທເດ້ວະ. ມັນຕ້ອງໂທໂດ ມັນຈຶ່ງທັນ. ນ້ອງເພິ່ນນະພີ່ນ້ອງ. ນີ້ ມື້ໜ້າມາກິນຕົ້ມໄກ່ນຳນ້ອງເພິ່ນເນາະ. ອໍ ມາກິນແທ້ເນາະ. ຊື້ມາໃຫ້ລາວຕົ້ມນີ້ນະ. ບໍ່ ເຈົ້າບໍ່ໄດ້ຊື້ເລກນີ້ບໍ່? ເຈົ້າຊື້ເລກ ມັນຈັ່ງໄດ້ເງິນຫຼາຍໄວ້. ສົມມຸດແມ່ເພິ່ນລອຍເດ້. ວ້າຍ ເຫັນບໍ່ຂ່າວ ເຫັນບໍ່ ເຫັນຂ່າວບໍ່? ມື້ແລງຫັ້ນນະ ຄັນແມ່ນຖືກກໍຊິເອົາຮູບຊຸມເຈົ້າຂຶ້ນຫັ້ນ ບໍ່ຖືກກໍເອົາຂຶ້ນຫັ້ນ ໜ້າຈໍຫັ້ນ ມື້ແລງ. ປະຈານບໍ່? ບໍ່ຖືກກໍປະຈານ ຖືກກໍປະຈານຫັ້ນນະ. ຄັນຖືກແລ້ວປະກາດຫາ. ເອົາຂຶ້ນໄດ້ຫຍັງ? ຊື້ເລກນຳສາວນ້ອຍ ນັ່ງເຝົ້າເລີຍບໍ່ຕຽງ. ຫົວໜ້າວົງແກ້ວໂຊກໄຊໃຊ່ໄໝ? ຄືນນີ້ກໍໄປລະ ເບິດເງິນລະ ລະວ່າ ໄປຫາອາຈານເຂົ້າ. ເອົາ ພີ່ນ້ອງ ອັນນີ້ກະ ຄລິບນີ້ບ່າວມຸກກໍຊິຂໍຈົບພຽງເທົ່ານີ້ເດີພີ່ນ້ອງ. ຂອບໃຈພີ່ນ້ອງ FC ເບິດສູ່ຄູ່ສູ່ຄົນທີ່ເຂົ້າມາຕິດຕາມຊ່ອງບ່າວມຸກບັນນາເນາະພີ່ນ້ອງເນາະ. ອັນນີ້ກະມາຖ່າຍນ້ອງໆເພິ່ນຂາຍເລກພີ່ນ້ອງ. ອັນນີ້ກະມີແຕ່ມີໂອກາດໜ້າຊິມາຫຼິ້ນນຳນ້ອງໆເພິ່ນໃໝ່ພີ່ນ້ອງ. ອັນນີ້ຢູ່ເມືອງໄຊບົວທອງເນາະ. ດຽວຊິເຮົາເຂົ້າໄປໃນງານເລີຍ ເຂົ້າໄປເລາະຢູ່ໃນວັດພີ່ນ້ອງ. ແລ້ວກະເຂົ້າ ມີໂອກາດມື້ໜ້າເຮົາຊິໄດ້ມາຫຼິ້ນນຳນ້ອງເພິ່ນຢູ່ດອກພີ່ນ້ອງ ເພາະວ່າຕຽງເອົາທາງເບີຕິດຕໍ່ນ້ອງເພິ່ນໄວ້ເບິດແລ້ວເນາະພີ່ນ້ອງເນາະ. ຂອບໃຈຫຼາຍໆພີ່ນ້ອງ.